ສະບາຍດີທຸກຄົນເນາະ, ມື້ນີ້ເຮົາກໍຊິພາມາສອນເອົາຟອນລາວເຂົ້າແອັບ CapCut ຈະມີວິທີໃດແດ່ນັ້ນ ດຽວເຮົາເບິ່ງນຳກັນເລີຍ. ກ່ອນອື່ນໝົດເຮົາກໍເຂົ້າໄປທີ່ Google ແລ້ວເສີດຄຳວ່າ ຟອນລາວ ເປັນພາສາອັງກິດ ຂຽນຕາມນີ້ເລີຍ ແລ້ວກໍກົດຄົ້ນຫາ. ຫຼັງຈາກນັ້ນກໍເລືອກທັງໝົດ ຈະເຫັນວ່າຈະໂຊຂຶ້ນມາວ່າຟອນລາວ. ຫຼັງຈາກນັ້ນເຮົາກໍກົດເຂົ້າໄປເລີຍ ແລ້ວກໍເຮົາຈະເຫັນຟອນຕ່າງໆ ຫຼາຍຮູບແບບ ສາມາດເລືອກໄດ້ເລີຍວ່າເຮົາມັກຟອນໃດ. ຕອນນີ້ແອດມິນກຳລັງເລືອກຢູ່ວ່າເຮົາຈະເລືອກເອົາຟອນໃດ. ຖ້າວ່າບໍ່ມັກ ກົດໄປຊ່ອງທີສອງໄດ້ເລີຍ. ເລືອກຕາມໃຈທີ່ທຸກຄົນຕ້ອງການ ເພາະວ່າຟອນຂອງເພິ່ນມີຫຼາກຫຼາຍ ງາມ ສວຍຫຼາຍອີ່ຫຼີ. ຕອນນີ້ແອດມິນກໍເລືອກໄດ້ແລ້ວວ່າຈະເລືອກເອົາຟອນໃດ. ຄືໂຕນີ້ເລີຍເນາະ Made in Lao. Made in Lao ນີ້ກະຟອນງາມກັນເນາະ, ດຽວແອດມິນຈະເລືອກເອົາຟອນນີ້ເລີຍ. ເມື່ອເຮົາໄດ້ຟອນທີ່ຕ້ອງການ ເຮົາກໍກົດດາວໂຫຼດທີ່ໂຕໜັງສືສີຂຽວໄດ້ເລີຍເນາະ. ຫຼັງຈາກນັ້ນກໍກົດດາວໂຫຼດອີກເທື່ອໜຶ່ງຢູ່ຂ້າງເທິງເລີຍ ແລ້ວກໍກົດຢືນຢັນດາວໂຫຼດອີກເທື່ອໜຶ່ງ ກົດເຂົ້າໄປເລີຍ. ແລ້ວເຮົາກໍກົດເຂົ້າໄປທີ່ລາຍການດາວໂຫຼດຂອງເຮົາ ຢູ່ບ່ອນລຸ່ມໂຕໜັງສືສີຂາວເນາະ, ໂຕມັນຂຽນວ່າ ກ ໃຫຍ່ ກ ນ້ອຍເນາະ, ກົດເຂົ້າໄປ. ນີ້ແມ່ນລາຍການທີ່ເຮົາດາວໂຫຼດຟອນເນາະ. ຟອນຂອງແອດມິນກໍມີສອງຟອນເນາະ, ໂຕທາງເທິງແມ່ນຟອນທີ່ເຮົາດາວໂຫຼດລ່າສຸດ. ຕໍ່ມາເຮົາຈະເຂົ້າມາທີ່ໄຟລ໌ ແລ້ວກໍເຂົ້າໄປທີ່ Account ເລື່ອນລົງລຸ່ມສຸດ ກໍຈະເຫັນລາຍການດາວໂຫຼດ, ກົດເຂົ້າໄປເລີຍ. ຫຼັງຈາກນັ້ນເຮົາກໍກົດຈຶ້ງໄວ້ ແລ້ວກໍກົດໄປທີ່ແຊ ແລ້ວກໍເປີດໃນ CapCut ເຂົ້າສູ່ລະບົບ CapCut. ຫຼັງຈາກນັ້ນມັນກໍຈະລິງມາຫາແອັບ CapCut ແລ້ວເຮົາກໍເຂົ້າໄປເລືອກຮູບໃດຮູບໜຶ່ງທີ່ເຮົາຈະເຮັດຄລິບວິດີໂອ. ຕົວຢ່າງ ແອດຈະເລືອກເອົາຮູບນີ້ເລີຍ, ຮູບທີ່ຢູ່ລ່າສຸດ, ກົດເຂົ້າໄປເລີຍ. ແລ້ວມັນກໍຈະຂຶ້ນມາ. ຫຼັງຈາກນັ້ນ ເຮົາກໍເຂົ້າໄປທີ່ເພີ່ມຂໍ້ຄວາມ ແລ້ວເຮົາກໍເລືອກເປັນຟອນພາສາລາວ ແລ້ວເຮົາກໍຂຽນອີ່ຫຍັງກໍໄດ້. ຕົວຢ່າງ ແອດມິນຈະຂຽນ ທ່ຽວຫຼວງພະບາງ. ມາຮອດນີ້ແລ້ວ ເຮົາກໍກົດເຂົ້າໄປທີ່ເພີ່ມຟອນ, ຫຼັງຈາກນັ້ນກໍກົດໝາຍບວກ, ມັນກໍຈະເດ້ງເຂົ້າມາໃນ iPhone ຂອງສັນ, ເຮົາກໍກົດອອກມາ ແລ້ວເຮົາກົດເຂົ້າໄປທີ່ iCloud ຂອງເຮົາ, ກົດເຂົ້າໄປທີ່ລາຍການດາວໂຫຼດ. ຕອນນີ້ມັນຈະແອັດຟອນຍັງບໍ່ທັນໄດ້, ເພາະສະນັ້ນ ເຮົາຕ້ອງໄປແຕກໄຟລ໌ມັນສາກ່ອນ. ເຮົາຕ້ອງກົດອອກຄືນມາເຂົ້າໄຟລ໌ເຮົາຄືເກົ່າເນາະ, ແລ້ວກົດໄປທີ່ຟອນບາດໜຶ່ງ ເພື່ອໃຫ້ມັນແຕກໄຟລ໌ອອກມາ. ລໍແປັບໜຶ່ງ. ທຸກຄັ້ງຕ້ອງໄດ້ແອັດຟອນທຸກເທື່ອເນາະ, ເພາະວ່າໄຟລ໌ເຮົາໂຫຼດມານັ້ນຈະເປັນໄຟລ໌ດິບ. ຫຼັງຈາກນັ້ນເຮົາກໍກົດຈຶ້ງໄວ້ ແລ້ວເຂົ້າໄປເປີດໃນແອັບ CapCut. ເປີດເລີຍ ແລ້ວຟອນທີ່ເຮົາດາວໂຫຼດມາ ມັນກໍຈະເຂົ້າມາທີ່ແອັບ CapCut ແລ້ວເຮົາກໍເລືອກຕາມສະໄຕທີ່ເຮົາມັກ ວ່າເຮົາຈະແຕ່ງແບບໃດ ໃຫ້ວິດີໂອເຮົາສວຍງາມ. ແລ້ວເຮົາກົດເຂົ້າມາເລືອກສີທີ່ເຮົາມັກ ເພື່ອເພີ່ມລູກຫຼິ້ນໃຫ້ກັບຟອນພາສາລາວ ໃຫ້ສວຍງາມຂຶ້ນກວ່າເກົ່າ. ຟອນມີຫຼາຍຮູບແບບ ສາມາດເລືອກໄດ້ຫຼາຍ. ຄືຕົວຢ່າງ ແອດກໍຈະເລືອກຟອນທີ່ດາວໂຫຼດມາກ່ອນໜ້ານີ້ໃຫ້ເບິ່ງ. ແຕ່ລະຟອນມັນກໍຈະບໍ່ຄືກັນ, ຕົວໃຫຍ່ຕົວນ້ອຍ ຕາມສະໄຕຂອງລູກຫຼິ້ນຂອງແຕ່ລະຟອນທີ່ເຮົາເລືອກດາວໂຫຼດມາ. ມາຮອດນີ້ ການດາວໂຫຼດຟອນ ພາສາລາວເຂົ້າແອັບ CapCut ກໍໄດ້ສິ້ນສຸດລົງແລ້ວເນາະ. ຖ້າໃຜບໍ່ເຂົ້າໃຈສາມາດສອບຖາມ ຫຼືວ່າຄອມເມັນໄດ້ເດີ້. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມກັນ. ຂອບໃຈຫຼາຍໆ. ບາຍບາຍ.